ຂໍຮຽນບັນດາທ່ານແຂກຜູ້ມີກຽດ ທ່ານຍິງທ່ານຊາຍ, ຂ້າພະເຈົ້າຂໍອ່ານບົດກະວີ ບົດກອນບົດໜຶ່ງ ຊຶ່ງແຕ່ງມື້ນີ້ແຫຼະ ເພື່ອນະມັດສະການພະທາດຫຼວງ. ບົດກອນນີ້ຊື່ວ່າ ນ້ອມນະມັດສະການພະເຈດີໂລກະຈຸລະມະນີ. ຂໍນ້ອມນະມັດສະການພະເຈດີແກ້ວຍອດໂລກ ໂລກະຈຸລະມະນີ ທີ່ສະຖິດດູກຫົວເນົ່າ ອົງສຳມາສຳພຸດທະເຈົ້າ, ອົງສາດແສງທຳກ້າ 2500 ປີຜ່ານກາຍມາ, ຄຸນພະສີລັດຕະນະໄຕ ເຮືອງຮຸ່ງໃສໃນແມ້ງ ດັ່ງເດືອນເພັງຮຸ່ງແຈ້ງ ແຍງສ່ອງໂລກໃຫ້ຮຸ່ງເຮືອງສືບມາ. ຂໍນ້ອມນະມັດສະການພະໄຊຍະເສດຖາທິລາດເຈົ້າ ຜູ້ສ້າງກໍ່ນະຄອນວຽງ, ສູນກາງການປົກຄອງອານາຈັກລາວລ້ານຊ້າງ, ສ້າງພະທາດຫຼວງຂຶ້ນເປັນມິ່ງຂວັນຂອງເມືອງເອກ, ອຸປະຖຳອຸປະຖາກພຸດທະສາສະໜາສຸດຂະໜາດ, ໂພທິສັດຕັດສະຮູ້ ເປັນຈອມເຈົ້າຕອນບຸນກຸສົນ. ພະໄຊຍະເສດຖາທິລາດເຈົ້າ ເຕົ້າໂຮມລາວທຸກພາກທຸກຊົນເຜົ່າສະແຫວງບຸນ, ມ່ວນຊື່ນຊ້ອມດອມກັນ ສາມັກຄີຮັກແພງກັນ ເກື້ອກູນກັນກົມກຽວແໜ້ນ, ຄົນສຳພັນແໜ້ນແຟ້ນ ອານາຈັກລາວແໜ້ນແກ່ນ, ແສນຫົວໂສກຜາບແພ້ ອາດມີຍາມພ່າຍແພ້ ແຕ່ໃຈນັ້ນບໍ່ອ່ອນຍອມຊາດໃດ. ກວ່າ 450 ປີແລ້ວ ຄົນລາວທົ່ວສາລະທິດ ເໜືອໃຕ້ອອກຕົກມີ ສອງຟາກຂອງແມ່ນາທີ ທີ່ສັດທາມາໂຮມເຕົ້າ, ເຜົ່າຊົນພົນຄະນາຍາດແຫ່ງຊາດລາວເຮົາຮັກຫໍ່ແພງກັນ, ມິ່ງຂວັນລາວຕັ້ງຊີ້ຟ້າ ປະກາຍຄຳຍອດຊໍ່ຟ້າ ເຫຼືອງເຫຼື້ອມດັ່ງເດືອນເພັງນັ້ນແລ. ຂໍຂອບໃຈ.